ຂັ້ນຕອນໃນການສະໝັກໂບຣກເກີ GTC ກ່ອນອື່ນໝົດແມ່ນເຮົາຕ້ອງໄດ້ມີລິງສະໝັກກ່ອນ. ຫຼັງຈາກທີ່ວ່າເຮົາໄດ້ລິງສະໝັກຮຽບຮ້ອຍແລ້ວ ເຮົາກົດເຂົ້າລິງສະໝັກໄດ້ເລີຍ. ຫຼັງຈາກທີ່ວ່າເຮົາກົດເຂົ້າລິງສະໝັກຮຽບຮ້ອຍແລ້ວ ມັນຈະຂຶ້ນໜ້າຕ່າງແບບນີ້ເນາະ. ໜ້າຕ່າງຕົງນີ້ແມ່ນໃຫ້ເຮົາກອກຂໍ້ມູນຊື່ຂອງເຮົາ ແລ້ວກະປະເທດຂອງເຮົາ ແລ້ວກະເບີໂທລະສັບຂອງເຮົາເນາະ. ສຳລັບຊ່ອງແລກເນາະ ແມ່ນໃຫ້ໃສ່ນາມສະກຸນຂອງເຮົາ. ຫຼັງຈາກທີ່ວ່າເຮົາໃສ່ນາມສະກຸນເຮົາຮຽບຮ້ອຍເນາະ ໃຫ້ເຮົາມາໃສ່ຊື່ຈິງຂອງເຮົາ ຫຼືວ່າຊື່ທີ່ວ່າເຕັມນາມຂອງເຮົາເລີຍ. ສຳລັບຊື່ ແລະ ນາມສະກຸນ ແມ່ນໃຫ້ເຮົາໃສ່ຕົງກັບບັດປະຈຳໂຕຂອງເຮົາ ຫຼືວ່າເອກະສານທີ່ວ່າຈະໃຊ້ຢືນຢັນຫັ້ນ ເພາະວ່າມັນຈະກວດສອບ ແລະ ມັນຈະເຮັດໃຫ້ກວດສອບໄດ້ງ່າຍຂຶ້ນ. ຫຼັງຈາກທີ່ວ່າໃສ່ຊ່ອງທີສອງຮຽບຮ້ອຍແລ້ວ ໃຫ້ເຮົາມາໃສ່ຊ່ອງທີສາມ ກໍຄືປະເທດທີ່ພຳນັບ ຫຼືວ່າປະເທດທີ່ວ່າເຮົາຢູ່ເນາະ. ກົດທີ່ເລືອກປະເທດໄດ້ເລີຍ. ຫຼັງຈາກນັ້ນກົດຄົ້ນຫາ ແລ້ວພິມໄປວ່າລາວ ແລ້ວມັນຈະຂຶ້ນລາວນີ້ ໃຫ້ເຮົາກົດໃສ່ໄດ້ເລີຍ. ຫຼັງຈາກທີ່ວ່າເຮົາໃສ່ປະເທດຮຽບຮ້ອຍເນາະ ຫຼືວ່າຊ່ອງທີສາມ ແມ່ນໃຫ້ເຮົາມາຂັ້ນຕອນຕໍ່ໄປ ກໍຄືຊ່ອງທີສີ່ເນາະ ແມ່ນຈະໃຫ້ໃສ່ເບີໂທລະສັບຂອງເຮົາ. ສຳລັບເບີຂອງເຮົາແມ່ນໃຫ້ໃສ່ 20 ທາງໜ້າ ແລ້ວຕາມດ້ວຍຕົວເລກຂອງເຮົາ. ຫຼັງຈາກທີ່ວ່າໃສ່ເບີຮຽບຮ້ອຍເນາະ ຫຼືວ່າຊ່ອງທີສີ່ ໃຫ້ເຮົາມາໃສ່ຊ່ອງທີຫ້າໄດ້ເລີຍ. ສຳລັບຊ່ອງທີຫ້ານີ້ແມ່ນຈະເປັນຈີເມວຂອງເຮົາເນາະ ສາມາດກອກໃສ່ໄດ້ເລີຍ. ຫຼັງຈາກທີ່ວ່າເຮົາໃສ່ເມວຂອງເຮົາຮຽບຮ້ອຍແລ້ວ ໃຫ້ເຮົາມາຂັ້ນຕອນຕໍ່ໄປ ຫຼືວ່າຂັ້ນຕອນທີຫົກເນາະ ກໍຄືການຮັບລະຫັດຢືນຢັນຈາກຈີເມວເນາະ. ໃຫ້ທຸກຄົນສັງເກດເບິ່ງວ່າມັນຈະມີຄຳວ່າສົ່ງລະຫັດບ່ອນນີ້ ກົດສົ່ງລະຫັດໄດ້ເລີຍ. ແລ້ວບາດນີ້ເນາະ ຫຼັງຈາກກົດສົ່ງລະຫັດຮຽບຮ້ອຍແລ້ວ ໃຫ້ເຮົາເຂົ້າມາຢູ່ທີ່ຈີເມວຂອງເຮົາເພື່ອຮັບລະຫັດ. ຫຼັງຈາກທີ່ວ່າເຮົາເຂົ້າມາໃນຈີເມວຮຽບຮ້ອຍແລ້ວນີ້ ມັນຈະຂຶ້ນແບບນີ້ GTC FX ເນາະ ເຮົາສາມາດກົດເຂົ້າໄປໄດ້ເລີຍ. ແລ້ວເລື່ອນລົງມາລຸ່ມ ເຮົາຈະເຫັນຕົວເລກຕົວນີ້. ສຳລັບຕົວເລກຕົວນີ້ແມ່ນເຮົາຈະເອົາມາໃສ່ໃນຊ່ອງຕົວນີ້ເນາະ ຕົວເລກຕົວນີ້ເນາະ ເຮົາຈະໄປໃສ່ຊ່ອງຕົວນັ້ນ ກໍຄື 967397 ນະ. ແບບນີ້ເນາະ ໃສ່ໃຫ້ຕົງເນາະ ລະຫັດຢືນຢັນຈາກຈີເມວນີ້ ທີ່ວ່າມັນສົ່ງມາໃຫ້. ຫຼັງຈາກທີ່ວ່າເຮົາໃສ່ລະຫັດຢືນຢັນຈາກຈີເມວຮຽບຮ້ອຍເນາະ ໃຫ້ເຮົາມາກອກລະຫັດຜ່ານຂອງເຮົາ ຫຼືວ່າຕັ້ງລະຫັດຜ່ານຂອງເຮົາ. ລະຫັດຜ່ານນີ້ຕ້ອງປະກອບດ້ວຍຕົວເລກ, ຕົວພາສາອັງກິດ, ພິມນ້ອຍ, ພິມໃຫຍ່ ແລ້ວກໍຕົວອັກສອນພິເສດເນາະ. ດຽວເຮົາຈະຍົກຕົວຢ່າງໃຫ້ເບິ່ງ. ຕົວນີ້ຄືຕົວອັງກິດພິມໃຫຍ່ເນາະ ແລ້ວກໍພິມນ້ອຍ ແລ້ວກໍຕາມດ້ວຍຕົວເລກ. ຫຼັງຈາກນັ້ນໃຫ້ໃສ່ຕົວອັກສອນພິເສດເນາະ ຫຼືອັກຂະລະພິເສດ. ອັກຂະລະພິເສດແມ່ນຈະຢູ່ຈຳພວກນີ້ເນາະ ກໍຄືໄມ້ບວກໄມ້ລົບເທົ່າກັບ ຈຳພວກນີ້ເນາະ ເຮົາສາມາດໃສ່ໄດ້ເລີຍ. ໂອເຄ ແລ້ວກະລະຫັດຜ່ານມັນຕ້ອງມີຫົກໂຕຂຶ້ນໄປເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົາຕັ້ງລະຫັດຜ່ານຮຽບຮ້ອຍເນາະ ໃຫ້ເຮົາມາກວດເບິ່ງຂໍ້ມູນຂອງເຮົາຄືນວ່າເຮົາໃສ່ແມ່ນຖືກໝົດແລ້ວບໍ່ເນາະ. ຫຼັງຈາກທີ່ວ່າຖືກຮຽບຮ້ອຍເນາະ ໃຫ້ເຮົາກົດຕິກຂ້າງໜ້ານີ້. ສຳລັບລະຫັດເຊີນແມ່ນ ຖ້າວ່າມັນຂຶ້ນແບບໃດແມ່ນປ່ອຍມັນເລີຍເນາະ ຕິກບ່ອນນີ້ເນາະ. ຫຼັງຈາກນັ້ນໃຫ້ເຮົາກົດລົງທະບຽນ. ຫຼັງຈາກທີ່ວ່າເຮົາກົດລົງທະບຽນຮຽບຮ້ອຍແລ້ວ ມັນຈະຂຶ້ນໃນໜ້າຕ່າງຕົວນີ້ເນາະ. ຂັ້ນຕອນຕໍ່ໄປແມ່ນເຮົາຈະໄປຢືນຢັນ KYC ຫຼືວ່າຢືນຢັນບັດປະຈຳໂຕຂອງເຮົາໄດ້ເລີຍ. ໃຫ້ທຸກຄົນກົດເຂົ້າມາບ່ອນຂີດສາມຂີດນີ້ ແລ້ວມັນຈະຂຽນວ່າໂປຣໄຟລ໌ ກົດເຂົ້າມາບ່ອນນີ້. ຫຼັງຈາກນັ້ນມັນຈະຂຶ້ນຂໍ້ມູນສ່ວນຕົວໃຫ້ເຮົາແບບນີ້ເນາະ ມີນາມສະກຸນ ແລ້ວກະຊື່ຈິງຂອງເຮົາ. ສຳລັບຊື່ ແລະ ນາມສະກຸນນີ້ ຮັກແນະນຳໃຫ້ໃສ່ຕົງກັນກັບບັດປະຈຳໂຕຂອງເຮົາ ຫຼືວ່າເອກະສານທີ່ວ່າເຮົາຈະຢືນຢັນນັ້ນ ເພາະວ່າມັນຈະເຮັດໃຫ້ການຢືນຢັນຫັ້ນງ່າຍ ແລ້ວກະໄວຂຶ້ນ. ຫຼັງຈາກທີ່ວ່າເຮົາໃສ່ວັນເດືອນປີເກີດຂອງເຮົາຮຽບຮ້ອຍແລ້ວ ປະເທດທີ່ພຳນັບນີ້ໃຫ້ທຸກຄົນໃສ່ເປັນລາວເດີ ຫຼືວ່າໃຜທີ່ວ່າຢູ່ປະເທດໃດກະແມ່ນໃສ່ປະເທດນັ້ນເນາະ. ຫຼັງຈາກນັ້ນໃຫ້ເຮົາກົດສົ່ງໄດ້ເລີຍ. ຫຼັງຈາກນັ້ນມັນຈະເປີດຂຶ້ນມາໃນໜ້າຕ່າງຕົວນີ້ເນາະ ໃຫ້ເຮົາກົດເປີດລິງໃນເບຣົາເຊີນີ້ ຢູ່ລຸ່ມ QR ນີ້. ຫຼັງຈາກນັ້ນມັນຈະຂຶ້ນໜ້າຕ່າງຕົວນີ້ເນາະ ໃຫ້ເຮົາກົດດຳເນີນການຕໍ່ ແລ້ວກົດເລີ່ມການຕອບສອບຢືນຢັນ ກົດຕິກຂ້າງໜ້າ ແລ້ວກົດດຳເນີນການຕໍ່. ຫຼັງຈາກທີ່ວ່າເຮົາຮອດໜ້າຕ່າງຕົວນີ້ແລ້ວເນາະ ໃຫ້ເຮົາເລືອກເອກະສານທີ່ວ່າເຮົາຈະໃຊ້ຢືນຢັນເນາະ. ເອກະສານທີ່ຮອງຮັບແມ່ນຈະມີສີ່ປະເພດເນາະ ໜຶ່ງກໍຄືບັດຂັບຂີ່ ສອງ ບັດປະຊາຊົນ ສາມ ໃບອະນຸຍາດຜູ້ພຳນັບເນາະ ແລ້ວກະໜັງສືເດີນທາງອັນທີສີ່. ແຕ່ວ່າຕົວນີ້ຂ້ອຍຈະຢືນຢັນຜ່ານບັດປະຈຳຕົວປະຊາຊົນເນາະ ກໍຄືຕົວທີສອງ. ຫຼັງຈາກນັ້ນກົດດຳເນີນການຕໍ່ ແລ້ວມັນຈະຂຶ້ນໜ້າຕ່າງຕົວນີ້ເນາະ ໃຫ້ກົດດຳເນີນການຕໍ່. ຫຼັງຈາກນັ້ນໃຫ້ເຮົາກົດອະນຸຍາດກ້ອງ. ຫຼັງຈາກທີ່ວ່າຮອດໜ້າຕ່າງຕົວນີ້ແລ້ວເນາະ ໃຜທີ່ວ່າມີບັດປະຈຳຕົວໃນມືກໍສາມາດຖ່າຍຜ່ານຕົວນີ້ໄດ້ເລີຍເນາະ. ແຕ່ວ່າຕົວນີ້ເຮົາຈະກົດແນມຮູບເນາະ ກໍຄືໃຜທີ່ວ່າຈະແນມຮູບແມ່ນກົດເຂົ້າມາບ່ອນຮູບພາບນີ້ເນາະ ບ່ອນມຸມຊ້າຍລຸ່ມນີ້ ກົດເຂົ້າມາບ່ອນນີ້ເນາະ. ຫຼັງຈາກນັ້ນກົດອັບໂຫຼດນີ້ ແລ້ວກົດ ຄັງຮູບພາບ. ຫຼັງຈາກນັ້ນໃຫ້ເລືອກບັດປະຈຳຕົວຂອງເຮົາເລີຍ ແລ້ວກົດເສັດສິ້ນ. ຖ້າວ່າມັນຂຶ້ນໜ້າຕ່າງແບບນີ້ເນາະ ໃຫ້ເຮົາກົດອັບໂຫຼດເຂົ້າມາໃໝ່ເລີຍ. ຖ້າວ່າມັນຍັງຂຶ້ນໜ້າຕ່າງແບບນີ້ເນາະ ໃຫ້ເຮົາກົດອັບໂຫຼດຄືເກົ່າເລີຍ ປະມານສອງສາມຄັ້ງເນາະ ມັນຈະໄດ້. ຖ້າວ່າມັນຂຶ້ນແບບນີ້ແລ້ວເນາະ ແບບນີ້ກໍສາມາດອັບໂຫຼດໄດ້ແລ້ວເນາະ. ຫຼັງຈາກນັ້ນເນາະ ໃຫ້ເຮົາກົດດຳເນີນການຕໍ່. ຖ້າວ່າຂຶ້ນໜ້າຕ່າງແບບນີ້ແລ້ວເນາະ ໃຫ້ເຮົາລໍຖ້າໃນການກວດສອບປະມານ ໃຊ້ເວລາ 1 ຫາ 5 ນາທີ ຫຼືອາດຈະປະມານ 10 ນາທີ ຂຶ້ນກັບຂໍ້ມູນໃຜທີ່ໃສ່ຕົງ ຫຼືວ່າໃສ່ຜິດພາດ. ຕອນນີ້ກໍຖືວ່າເຮົາຢືນຢັນໂປຣໄຟເປັນທີ່ສຳເລັດຮຽບຮ້ອຍເນາະ ໃຊ້ເວລາປະມານບໍ່ຮອດ 1 ນາທີເນາະ ຖ້າວ່າເອກະສານເຮົາຕົງ ແລ້ວກະຖືກຕ້ອງເນາະ. ຫຼັງຈາກທີ່ວ່າເຮົາສະໝັກຢືນຢັນຕົວຕົນຮຽບຮ້ອຍເນາະ ໃຫ້ເຮົາເຂົ້າໄປລັອກອິນຜ່ານແອັບ GTC ໄດ້ເລີຍເນາະ. ທຸກຄົນສາມາດໂຫຼດແອັບຕົວນີ້ມາໄດ້ເລີຍເນາະ ຈະເປັນ GTC Go ເນາະ ເຊິ່ງວ່າສາມາດໂຫຼດໄດ້ຜ່ານ App Store ແລ້ວກະ Play Store ເນາະ. ຫຼັງຈາກທີ່ວ່າໂຫຼດມາແລ້ວ ໃຫ້ເຮົາກົດເຂົ້າແອັບໄດ້ເລີຍ. ຫຼັງຈາກທີ່ວ່າກົດເຂົ້າແອັບຮຽບຮ້ອຍແລ້ວ ມັນຈະຂຶ້ນໜ້າຕ່າງແບບນີ້ ໃຫ້ເຮົາກົດເຂົ້າສູ່ລະບົບ. ຫຼັງຈາກທີ່ວ່າເຮົາກົດເຂົ້າສູ່ລະບົບຮຽບຮ້ອຍແລ້ວ ໃຫ້ເຮົາມາທີ່ຊ່ອງແລກນີ້ ໃຫ້ເຮົາໃສ່ Gmail ຂອງເຮົາທີ່ວ່າເຮົາສະໝັກໄປເມື່ອກີ້ນີ້ ແລ້ວກະໃສ່ລະຫັດຜ່ານທີ່ວ່າເຮົາຕັ້ງເມື່ອກີ້ນີ້ເນາະ. ຫຼັງຈາກທີ່ວ່າເຮົາໃສ່ຂໍ້ມູນຮຽບຮ້ອຍແລ້ວ ໃຫ້ເຮົາກົດເຂົ້າສູ່ລະບົບ. ຫຼັງຈາກທີ່ເຂົ້າໜ້າຕ່າງຕົວນີ້ຮຽບຮ້ອຍເນາະ ໃຫ້ທຸກທ່ານກົດເຂົ້າມາຢູ່ທີ່ຂອງຊັນ ແລ້ວກົດເຂົ້າມາຢູ່ທີ່ໂປຣໄຟຂອງເຮົາເນາະ ຫຼືວ່າກົດບ່ອນນີ້ກໍໄດ້ ໂປຣໄຟນີ້ ແລ້ວມັນຈະຂຶ້ນໜ້າຕ່າງແບບນີ້ເນາະ. ໃຫ້ເຮົາຢືນຢັນ KYC ຕໍ່ເລີຍເນາະ. ຕົວນີ້ຈະເປັນຄຳຖາມຕໍ່ເນາະ ແມ່ນໃຫ້ເຮົາສາມາດເລືອກໄດ້ເລີຍວ່າຈະຕອບແບບໃດເນາະ. ຕົວຢ່າງນີ້ຂ້ອຍຈະຕອບ ເຮົາສາມາດຕອບມົ້ວເລີຍກໍໄດ້ເນາະ. ຫຼັງຈາກນັ້ນເນາະ ຫຼັງຈາກທີ່ວ່າເຮົາຕິກທັງສີ່ຫົວຂໍ້ແລ້ວເນາະ ໃຫ້ເຮົາກົດ Submit ເນາະ. ມັນຈະຂຶ້ນໜ້າຕ່າງຕົວນີ້ເນາະ ໃຫ້ເຮົາກົດໝາຍຕິກຂ້າງໜ້ານີ້ ໂອເຄ ແລ້ວກົດ Submit. ຫຼັງຈາກນັ້ນໃຫ້ເຮົາກົດຍ້ອນກັບມາ ຖ້າວ່າມັນຂຶ້ນວ່າໄດ້ຮັບການຢືນຢັນແລ້ວ ແບບນີ້ກໍຖືວ່າເປັນທີ່ສຳເລັດເນາະ ໃນການສະໝັກບັນຊີໂບຣກເກີກັບ GTC ເນາະ. ຖ້າທຸກທ່ານບໍ່ເຂົ້າໃຈບ່ອນໃດກໍສາມາດຄອມເມັນໃນໃຕ້ໂພສນີ້ໄດ້ ດຽວເຮົາຈະມາຕອບໃຫ້.